ຈົ່ງຕື່ນມາຫາເລື່ອງໃຫ້ພູມໃຈໃນຕົວເອງໃຫ້ໄດ້ຈັກໜຶ່ງຢ່າງ ແລະ ເຮົາຈະພູມໃຈໃນຕົວເອງ ເພາະມື້ນັ້ນຈະກາຍເປັນມື້ທີ່ພິເສດທີ່ສຸດຂອງເຮົາ. ຢ່າເອົາຕົວເອງໄປປຽບທຽບກັບໃຜ ເພາະເຮົາແຂ່ງກັບໂຕເຮົາເອງ ບໍ່ໄດ້ແຂ່ງກັບຄົນອື່ນ. ອະດີດເຮົາເຄີຍຈົດຈຳວ່າເຮົາເປັນຄົນແບບໃດ ມື້ນີ້ບໍ່ແມ່ນແລ້ວ. ເຮົາຈະປ່ຽນເປັນຄົນໃໝ່ທີ່ດີກວ່າເກົ່າ. ສິ່ງທີ່ມັນຊົງພະລັງທີ່ສຸດ ທີ່ຊ່ວຍເຮົາໃຫ້ປ່ຽນແປງຕົວເອງໄດ້ ນັ້ນຄືຄຳເວົ້າທີ່ເຮົາລົມກັບຕົວເອງ. ສັ່ງຕົວເອງໃໝ່. ຂ້ອຍເຮັດໄດ້ທຸກຢ່າງທີ່ຢາກເຮັດ, ເປັນໄດ້ທຸກສິ່ງທີ່ຢາກເປັນ. ຄົນອື່ນເຮັດໄດ້, ຂ້ອຍກໍເຮັດໄດ້, ບໍ່ໄດ້ນ້ອຍໜ້າໃຜ. ທຸກສິ່ງເປັນໄປໄດ້, ບໍ່ເກີນຄວາມພະຍາຍາມ. ຂ້ອຍປ່ອຍວາງເກັ່ງ, ບໍ່ຄ່ອຍສົນໃຈເລື່ອງຜູ້ໃດ. ທຸກສິ່ງທີ່ຂ້ອຍຢາກໄດ້, ບໍ່ໄດ້ເກີນກຳລັງທີ່ຂ້ອຍຈະເອົາ. ທຸກສິ່ງທຸກຢ່າງມັນງ່າຍໄປໝົດເລີຍ, ເພາະຮູ້ແລ້ວວ່າເຮັດໃຈສະບາຍໆ, ປ່ອຍວາງງ່າຍ ແລະ ຈະໄດ້ທຸກຢ່າງ. ສ່ວນອະນາຄົດຫວາ? ສິ່ງໃດຊິເກີດ ກໍປ່ອຍໃຫ້ມັນເປັນໄປ, ໄດ້ກໍເອົາ, ບໍ່ໄດ້ກໍເຮັດໃໝ່. ຊິເຮັດຈົນກວ່າຊິໄດ້, ໂດຍບໍ່ໄດ້ຄາດຫວັງ, ເພາະຂ້ອຍກຳລັງສູ້ກັບຢູ່ໃນຕົວເອງ, ສູ້ກັບຄວາມຢ້ານ, ສູ້ກັບໃຈຕົວເອງ. ຄົນອື່ນບໍ່ເຂົ້າໃຈ, ບໍ່ເປັນຫຍັງ, ບໍ່ຈຳເປັນຕ້ອງເຂົ້າໃຈຂ້ອຍຕອນນີ້ກໍໄດ້. ເປັນກຳລັງໃຈຫ່າງໆໃຫ້ຂ້ອຍກໍໄດ້. ດຽວຊິເປັນໃຫ້ດູ, ດຽວຊິເຮັດໃຫ້ເບິ່ງ. ມື້ໃດຂ້ອຍລົ້ມ, ຂ້ອຍບໍ່ມັກໃຫ້ໃຜມາສົງສານ, ເພາະມື້ທີ່ຕົກຕ່ຳ, ມັນສອນໃຫ້ຮູ້ວ່າຂ້ອຍຕ້ອງເຮັດສິ່ງໃໝ່ໆທີ່ຂ້ອຍບໍ່ເຄີຍໄດ້ເຮັດ. ເວລາເຈີບັນຫາ, ຍິ່ງທ້າທາຍສຳລັບຂ້ອຍ, ເພາະທຸກບັນຫາມາເພື່ອເຮັດໃຫ້ຂ້ອຍເຕີບໂຕ, ເພື່ອໜ້າຕາຊີວິດໃໝ່ໆທີ່ຂ້ອຍບໍ່ເຄີຍໄດ້ຮັບ. ມັກເຮັດສິ່ງໃໝ່ໆ ເພາະຂ້ອຍຕື່ນເຕັ້ນກັບຜົນຮັບໃໝ່ໆຢູ່ສະເໝີ. ຈະລົ້ມອີກຈັກຄັ້ງກໍໄດ້, ຕາບໃດທີ່ຍັງບໍ່ຕາຍ, ມັນຄືຄວາມທ້າທາຍສະເໝີ. ຕົ້ນທຶນຊີວິດທີ່ສູງທີ່ສຸດ ບໍ່ແມ່ນການເກີດໃນຄອບຄົວທີ່ລ່ຳລວຍ, ແຕ່ມັນຄືຮ່າງກາຍ, ຈິດໃຈ ແລະ ສັກກະຍະພາບທີ່ຂ້ອຍມີ. ຂ້ອຍຊິສ້າງຊີວິດອີກຈັກຄັ້ງກໍໄດ້. ຊິຜະລິດເງິນຂຶ້ນມາເທົ່າໃດກໍໄດ້, ມັນຂຶ້ນກັບໃຈຂ້ອຍຢາກຈະເອົາ, ມັນຂຶ້ນກັບວ່າສິ່ງນັ້ນມັນຄືເປົ້າໝາຍຊີວິດຫຼືບໍ່ ທີ່ຂ້ອຍຢາກໄດ້ມັນແທ້ໆ. ທຸກຢ່າງບໍ່ເໜືອຄວາມຄາດໝາຍ, ທຸກສິ່ງເປັນໄປໄດ້. ກ້າຮັບຜິດຊອບຕົວເອງ, ກ້າຮັບຜິດຊອບຄອບຄົວ, ກ້າເປັນເສົາຫຼັກ. ຂ້ອຍຈຶ່ງຕ້ອງເຂັ້ມແຂງ. ກໍມີບາງມື້ທີ່ອ່ອນແອ, ແຕ່ເຈັບບໍ່ໄດ້, ຕາຍບໍ່ໄດ້. ຕ້ອງລຸກມາສູ້ເພື່ອອະນາຄົດຕົວເອງ, ເພື່ອຄົນທີ່ຢູ່ໃນຊີວິດ. ຂ້ອຍຕ້ອງຊ່ວຍຕົວເອງກ່ອນ. ຂ້ອຍເຂັ້ມແຂງແລ້ວ, ຈຶ່ງຊ່ວຍຜູ້ອື່ນໄດ້, ຈຶ່ງເປັນຕົ້ນແບບໃຫ້ຜູ້ອື່ນໄດ້. ເພາະສະນັ້ນ ກຳລັງກາຍ, ກຳລັງໃຈ ຈຶ່ງສຳຄັນທີ່ສຸດໃນຊີວິດ. ເລືອກຄົບຄົນ, ເລືອກປ້ອນສິ່ງດີໆເຂົ້າຫາຕົວເອງ. ຢ່າປ່ອຍໃຫ້ຊີວິດມີຮອຍຮົ່ວ. ທຸກຢ່າງຕ້ອງດີທີ່ສຸດ ແລະ ເຮັດມື້ນີ້ໃຫ້ດີ.